ສະບາຍດີພີ່ນ້ອງທັງຫຼາຍ, ມື້ນີ້ລິນຈະພາທຸກຄົນມາເບິ່ງດິນຫຼັງເຮືອນເນາະ ເພາະວ່າຂ້າງຫຼັງມັນເປັນດິນນ້ຳປັງ ເຂົາເອີ້ນເປັນນ້ຳປັງ ຊື່ນ້ຳ ເວລານ້ຳນອງມາແລ້ວ ນ້ຳຈະຫຼາຍ ນ້ຳບໍ່ນອງແລ້ວນ້ຳໜ້ອຍ ແລ້ວບັດນີ້ເບິ່ງ ລິນຈະພາທຸກຄົນໄປເບິ່ງເດ້ ນ້ຳນອງຫຼາຍແລ້ວ ກໍໜໍ່ທີ່ປູກກັ້ນນ້ຳໄວ້ນັ້ນລົ້ມໝົດ ແລ້ວເບິ່ງອັນດິນຂ້າງໆນີ້ນະ ເຮັດແນວນີ້ ທຸກຄົນວ່າມັນຖືກບໍ່? ອັນນີ້ມັນສາຍນ້ຳ ສາຍນ້ຳເດີມທີ່ມັນເຄີຍໄຫຼຢູ່ແຕ່ລະເຮືອນນະ ແມ່ນທາງນີ້ ລະແຕ່ລະປີຫັ້ນ ນ້ຳມັນຈະນອງແລ້ວກໍຫຼາຍ ເວລາຝົນ ຍາມຝົນມານັ້ນເນາະ ແລ້ວປີນີ້ເຂົາຫັ້ນພາກັນມາຍ້າຍນ້ຳປັງ ບັດນີ້ຍ້າຍສາຍນ້ຳ ບັດນີ້ນ້ຳກໍເລີຍຜ່ານມາທາງນີ້ ເຮັດໃຫ້ນ້ຳມັນມາຖ້ວມທາງດິນເຮົານີ້ ເຮັດໃຫ້ກໍໜໍ່ນີ້ກະເຈື່ອນ ດິນນີ້ກະເຈື່ອນໄປໝົດ. ນ້ຳມື້ນີ້ຖ້ວມມື້ໃດພຸ້ນນະ ຖ້ວມຮອດເທິງພຸ້ນແຫຼະ. ເວລາມັນຖ້ວມນ້ຳນອງນະ ນ້ຳຫຼາຍຮອດພີ້ແຫຼະ. ເບິ່ງ ລິນຈະພາທຸກຄົນມາເບິ່ງ ປູກກໍໜໍ່ຈະຫາປູກເນາະ. ເບິ່ງແມ ສາຍນ້ຳ ນ້ຳໄຫຼລົງມາພີ້ແຫຼະໝົດນະ. ເບິ່ງ ກໍໜໍ່ຫາປູກເດ້ ນ້ຳນອງຈະຫາເຊົາ ຝົນເຊົາປະມານ 3-4 ມື້ນີ້ແຫຼະ ເດ້ ນ້ຳລົດລົງແລ້ວ ຖ້ານ້ຳມາຫຼາຍນີ້ມັນຖ້ວມໄປໝົດແຫຼະ. ທຸກຄົນວ່າຄວນເຮັດແນວໃດ ຊິໃຫ້ນ້ຳຢູ່? ເຮັດແນວໃດໃຫ້ມັນກັ້ນນ້ຳ ບໍ່ໃຫ້ດິນນີ້ເຈື່ອນໄປນະ? ມື້ນີ້ເຮົາຈະມາຕັດກໍໄມ້ນີ້ ຕັດປາຍໄມ້ນີ້ ຕັດປາຍໄມ້ແລ້ວເອົາໄມ້ນີ້ມາລ້ອມກັ້ນນ້ຳໄວ້ ມັນຊິຢູ່ບໍ່? ເວລານ້ຳນອງມາແລ້ວມັນມາຫຼາຍນະ ມັນບໍ່ໄປທາງນັ້ນເລີຍ ທາງນັ້ນຂີ້ເຫຍື້ອມາຕັນແລ້ວບໍ່ໄປເລີຍ ແລ້ວມັນໄຫຼມາທາງນີ້ເລີຍບາດນີ້. ທາງນັ້ນຊິເປັນນານະ ເຂົາເຮັດນາຢູ່ຝັ່ງນັ້ນ. ແຕ່ລະປີນ້ຳຖ້ວມນາເຂົາເຈົ້າເນາະ ແລ້ວປີນີ້ຫັ້ນບໍ່ຖ້ວມ ໂອ້ ເພາະວ່າເຂົາຍ້າຍນ້ຳປັງເດ ບາດນີ້ມັນມາອັນນັ້ນທາງເຮົາພີ້ນ້ຳນະ ບາດນີ້ມັນເຮັດຖືກລະບໍ່ແບບນີ້? ດຶງນຳກັນນະ. ເຮົາໄປດຶງນຳກັນເນີ ຈັກນີ້ໃຊ້ບໍ່ໄດ້ລະ. ນີ້ບຸກຂີ່ໄປເອົາຜູ້ໜຶ່ງຊະ. ອໍ ນ້ຳປົກເລິກໆນີ້ ສູລົງໄປ. ບໍ່ ມັນເຊາະຫຼາຍເນາະ. ກະເບິ່ງວ່າດິນນີ້ຈົນເກືອນ ຍາມນ້ຳນອງ. ວ້າ ໂອ້ ມັນເກືອນ ເລິກອັນພຽງຫົວເລີຍ. ເບິ່ງນີ້ ຈົນວ່າຖ້ວມຫົວນີ້ເລີຍ ຈົນວ່າພຽງເອິກ. ປ້າ ນ້ຳປັງນະ ຕື້ນໆ ອັນບໍ່ຮອດຫົວເຂົ່າຊ້ຳ ນ້ຳເຊາະລົງຈົນວ່າຮອດພຸ້ນ. ຍາມນ້ຳນອງມັນມາແຮງເນາະ ຄາໆໆມາເລີຍເດ. ປ້າ ທຸກຄົນ ເບິ່ງແມ ຊິແກ້ໄຂແນວໃດວະ? ໄມ້ກັ້ນມັນກະອີ່ຢູ່ເດ້ ມັນບໍ່ມີດິນນະ. ເບິ່ງຫົວເຫຼັກໜາມເຂົາເຈົ້ານັ້ນ ນີ້ມື້ກີ້ນີ້ບໍ່ຖືກເຫຼັກນີ້ ກະໄດ້ມີເຫຼັກກໍ ຈະໄດ້ໄປຢຽບແຫຼະ ຄອຍເດ້. ນີ້ ກໍໜໍ່ກໍນີ້ກະອີ່ເກືອນ. ໂອ້ ນ້ຳປັງນະ ບໍ່ເຄີຍວ່າເລິກສ່ຳນີ້ຈັກເທື່ອ. ເອົາໄມ້ອັນຍາວນີ້ນະ ເອົາລາວມາປັກໄວ້ຢ່າງນີ້ ປັກເລິກໆ ອີ່ທົ່ວອີ່ມາລ້ອມຢູ່ພີ້. ແລ້ວມາປັກໄວ້ພີ້ ຕີໃຫ້ມັນຄືນຢູ່ນີ້ ສະຫຼະດິນນັ້ນເນາະ ມັນອີ່ຫັນຢູ່. ອົາຜ້ານະໄປໄວ້ຫັ້ນ. ເຮັດຈັ່ງຊີ້ກ່ອນ ເຮັດຈັ່ງຊີ້ກ່ອນ. ອັນນີ້ແມ່ນທາງນ້ຳປັງ ທາງທີ່ມັນໄຫຼຢູ່ທຸກມື້ແຫຼະ ແລະ ອັນນີ້ແມ່ນທາງທີ່ເຂົາມາຍ້າຍໃຫ້ນ້ຳໄຫຼທາງນີ້ເດ້ ນ້ຳມັນຈະມາຍຶງຢູ່ນີ້ບາດນີ້ ມັນຊຸລົງພື້ນ. ກໍໜໍ່ກໍນີ້ກໍອີ່ບໍ່ຢູ່ແລ້ວນີ້ນະ ກອງນ້ຳຫັ້ນກະເປັນອັນ ເຂົາເອີ້ນຫຍັງເກາະ ເປັນວັງຢູ່ຫັ້ນລະ. ດູ ນ້ຳປັງນະ ຕື້ນໆ ລອງເບິ່ງດູ ນ້ຳປັງນີ້ຕື້ນໆໜ້ອຍໆ ເບິ່ງແລ້ວບາດນີ້ນ້ຳນອງມາແລ້ວກໍນ້ຳຫຼາຍ. ມັນຖືກບໍ່ເຮັດແນວນີ້ນະ? ເຮົາອີ່ແກ້ໄຂແນວໃດວະ? ນ້ຳຝົນຍັງອີ່ຕົກມາຢູ່. ອູ້ ຄວາມນ້ຳເລິກ ລ້ອມໄວ້ກໍບໍ່ຢູ່ ດິນແຄມນ້ຳ. ເປັນຍຶງຢູ່ນີ້ແຫຼະບາດນີ້. ອັນນີ້ທຳອິດນະ ເຈື່ອນໜ້ອຍດຽວໜຶ່ງ ດຽວນີ້ມາເບິ່ງມື້ນີ້ນະ ໄປແຫ່ໄປວ່າຈົນລົ້ມໄປໝົດແລ້ວ ໜໍ່ກຳລັງເປັນ. ໄດ້ແຕ່ເບິ່ງແຫຼະ ເຮັດຫຍັງບໍ່ໄດ້ເດ້. ອີ່ລ້ອມແນວໃດ ມັນຈຶ່ງອີ່ຢູ່ນ້ຳ. ນີ້ ເບິ່ງນ້ຳ ນ້ຳໜ້ອຍໆໄວ້. ທົ່ງນາເນາະ ຝັ່ງນັ້ນແມ່ນທົ່ງນາ. ແຕ່ລະປີຫັ້ນ ນ້ຳຈະຖ້ວມໄປທາງເຂົາພຸ້ນ ແລ້ວປີນີ້ເຂົາຫັ້ນພາກັນມາຍ້າຍສາຍນ້ຳ. ຕອນນ້ອຍໆ ຈື່ຄວາມໄດ້ ຕອນສະໄໝແມ່ນລຸງດາເນາະ ເປັນພໍ່ເຖົ້າຂອງເຂົານີ້ແຫຼະ. ຕອນນ້ອຍຢູ່ຫ້ອງປະຖົມນີ້ແຫຼະ ຂ້ອຍກໍຈື່ຢູ່. ພໍ່ເຖົ້ານັ້ນແຫຼະມາຍ້າຍດິນ ມາຍ້າຍສາຍນ້ຳປັງອີກ. ຕົວຢ່າງຄືວ່າ ອັນ ຟາກນີ້ແມ່ນດິນເຂົາເນາະ ແລ້ວຍ້າຍສາຍນ້ຳມາກົນເອົາດິນເຮົາ ມາເຮັດຍ້າຍນ້ຳປັງ. ຕອນນັ້ນນ້ຳບໍ່ຖ້ວມເດ້ ນາເຂົານະ. ຫຼັງຈາກທີ່ເຂົາຍ້າຍສາຍນ້ຳປັງມາເອົາດິນທາງເຮົາ ແລ້ວກໍນ້ຳກໍຖ້ວມນາເຂົາມາແຕ່ພຸ້ນມາ. ມາບັດນີ້ມາຕົກລູກເຂີຍເຂົາ ລູກເຂີຍລູກສາວເຂົາ ມາຍ້າຍອີກ ນ້ຳມາຖ້ວມທາງເຮົາບັດນີ້ ນ້ຳມາຊຸທາງນີ້ ເຮັດໃຫ້ດິນເຈື່ອນ. ຢູ່ບ້ານນອກເນາະ ອີ່ເວົ້າທາງກົດໝໍກົດໝາຍນຳເຂົາ ເຂົາກໍອີ່ບໍ່ຟັງດອກ ບ້ານໄທນີ້ນະ. ນ້ຳກໍບໍ່ໄຫຼນີ້ ມາຍຶງຢູ່ນີ້ເດ້. ກໍໜໍ່ໂຕນີ້ຈັ່ງໃດກໍອີ່ລົ້ມໄປແຫຼະ ເນີງໄປແລ້ວເດ້ ປາຍມັນນະ. ໜໍ່ກຳລັງອອກ. ລະວັງເດີ້ນີ້ ອີ່ໄປຢຽບໃສ່ເຫຼັກໜາມແຫຼະ. ດຶງມາໄດ້ບໍ່? ດຶງໄດ້ບໍ່? ຄັນດຶງແລ້ວອີ່ດຶງຊ່ອຍ ອັນນັ້ນເດ້ ໄມ້ອັນນັ້ນນີ້ເດ້. ໄດ້ໄປຕັດປາຍຢູ່ຝັ່ງນັ້ນພຸ້ນບໍ່? ເວົ້າກໍເວົ້ານຳຄົນບໍ່ອັນນັ້ນເນາະ ບໍ່ໄດ້ຮຽນ ໄດ້ຮ່ຳໄດ້ຮຽນ ບໍ່ມີການສຶກສາຫຍັງ ເວົ້ານຳເຂົາຢູ່ນັ້ນເດ້. ຢູ່ເຮັດຝັ່ງນັ້ນນະ ແລ້ວແຕ່ອີ່ເຮັດແຕ່ອີ່ໄປ ເວົ້ານຳກົດໝາຍກໍບໍ່ຮູ້ ບໍ່ແພ້ເຂົາ ຄົນເຖື່ອນເນາະ. ບໍ່ ແມ່ນຫຍັງ? ອີເຮັດແນວໃດ? ຊອຍນີ້ແນວໃດເດ? ຕັດຫຍັງ? ຈັບ ມາ ນີ້ ອັນນີ້ນະ ປາຍມັນກໍເງີງໄປພຸ້ນ ຈັ່ງໃດກໍອີ່ຫຼົມໄປຫາເຂົາພຸ້ນແຫຼະ ເພາະວ່າກໍອັນນີ້ມັນ ຫຍຸ້ງມັນໂພດເດ້ເນາະ. ຕັດອອກກ່ອນເນາະ. ຂຶ້ນໄປຕັດປາຍມັນ ຄືວ່າແນວໃດວະ? ໝາຕົວນັ້ນໄປເລາະກິນ ໝາ ມັນລົງໄປນີ້ ນີ້ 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 ໝາເຂົາ ໝາເຂົາໜ້າເຮືອນ ນີ້ ມັນກໍໄດ້ມາພານີ້ ໄປເລາະທາງໃດຫະ. ຈັກກໍບໍ່ໄດ້. ໄປລ້ອມເພິ່ງພີ້. ຕັດໃຫ້ມັນສັ້ນເລີຍເນີນີ້ ກໍນີ້ນະ ບໍ່ແມ່ນນ້ຳມາ ມັນກໍອີປິວໄປເດ້ຫວາ. ມັນອີຄາຢູ່ນີ້ບໍ່? ບໍ່ຕັດແຮງຮ້າຍນະ. ກໍນີ້ນະ ມີນ້ຳ ແກ່ໂລດນ້ຳ. ເສື້ອນີ້ຄືບໍ່ມີເນຍ ເນາະ ມີແລ້ວຫວາເນາະ ເສື້ອອັນເກົ່າຫັ້ນ ເສື້ອບໍ່ແມ່ນໜໍ່ຫວານນະ ກໍໄດ້ເປັນນ້ຳກໍເນາະ. ນີ້ ນີ້ ອັນ ຕັດເຫຼັກນ້ຳນີ້ລະວັງເດີນີ້ນະ. ນີ້ເອົາໄປໄວ້ທາງໃດລະເດ ເຫຼັກນ້ຳນະ? ລ້ອມຮົ້ວເຫຼັກນ້ຳກໍບໍ່ຢູ່ ນ້ຳເຊາະ. ຄັນເຮົາບໍ່ກັ້ນໄວ້ ມັນກໍແຮ່ງເຈື່ອນໄປ ເຈື່ອນໄປຫຼາຍເດ້ ເຮົາຕ້ອງໄດ້ກັ້ນແຕ່ທຳອິດພີ້. ຫາກອັນ ໄມ້ນີ້ນະ ອີເຮັດແນວໃດບາດນີ້ ມີແຕ່ຕັດກໍນີ້ໃຫ້ມັນສັ້ນເນາະ ຕັດປາຍມັນ ມັນເໜິ່ງລົມໄປທາງນັ້ນ ຕັດປາຍມັນ ເອົາລຳມັນມາລ້ອມຮົ້ວ. ບໍ່ ອີແພດເດ້ ລົງ ຢູ່ບໍ່ພໍ ກໍໄດ້ມີນ້ຳເນາະ. ນີ້ເອົາປາຍມັນ ເອົາໄມ້ອັນນັ້ນນີ້ສັກຫົວນີ້ແຫຼະ. ນີ້ມັນດຶງບໍ່ມາ ລະໄປຕັດປາຍທາງນັ້ນພຸ້ນແຫຼະ. ຕັດປາຍມັນທາງນັ້ນ ຫຼືວ່າຕັດນີ້ກໍໄດ້ນະ ເອົາພ້າມາ ຂ້ອຍຕັດຢູ່ເທິງນີ້ ຂຶ້ນກໍນີ້ຕັດບໍ່? ຢຽບລົງ ຕົກ. ເຮັດຂົວຂ້າມເລີຍ. ເອີ ຄືດີ. ອັນນີ້ຕັດມາປະໄວ້ລ້ອມ. ມາຕັດຢູ່ເທິງ. ອັນນີ້ຂຶ້ນໄດ້ບໍ່? ນີ້ຂຶ້ນ. ຂຶ້ນຕັດ ອຶງເຂົ້າໄປສົມວ່າມັນສູງ. ນ້ຳນະ ນ້ຳດຶງນີ້ໄປ. ເປັນອຶງເຂົ້າໄປມັນເລິກ ສົມວ່າມັນເຈື່ອນ. ເອົາ ໃສ່ຖົງມືເດ້ຊະ. ວ່າເບິ່ງປາຍມັນສູງ ສູງໄປເນາະ ຄວາມວ່າຍາວ ມັນອັນ ທາງເຮົາມັນມີກໍໄມ້ໃຫຍ່ ແລ້ວມັນ ປາຍມັນເໜີງໄປທາງນັ້ນນະ. ປີນີ້ໜໍ່ອອກຫຼາຍໆເນາະ ຫວ່ານຈົງໄວ້ໃຫ້ມັນເປັນໄມ້ ບັດສຸດທ້າຍແລ້ວມີຄົນມາລັກເອົາໄປກິນໜໍ່ກໍໄດ້ ເພິ່ນກິນແດ່ ໂຕກິນແດ່ແນ່ເນາະ. ຄັນຍາມມັນອອກໃໝ່ນີ້ ເຮົາກໍຫວັງວ່າໃຫ້ມັນເປັນໄມ້ກ່ອນ ຫຼາຍປີມາ ຢາກກິນກໍຄ່ອຍກິນຊີ້ເດ້. ບັດຊົ່ວມາເບິ່ງໜໍ່ເປັນຮອຍຫັກຕະຫຼອດ. ແຕ່ອັນນີ້ກໍຈົງໄວ້ ຈະຫາໄດ້ສ່ຳນີ້ນີ້. ພໍເບິ່ງໄປເນາະ ຕັດນະ ເອົາບໍ່ເພ ດຶງນຳກັນມາ. ໄມ້ບໍ່ກະໃຫຍ່ເນາະ ມັນອີ່ລົງລຸ່ມນະ ດຶງມາກ່ອນແມ່. ຕັດໄວ້ເຮັດລ້ອມ ເຮັດໄມ້ລ້ອມ. ໄດ້ເນາະ. ເບິ່ງດູ. ນີ້ເອົາໄປເຜົາໄດ້ບໍ່ນໍນີ້ນະ? ເຜົາປີ້ງເນາະ ເນາະ. ອ້າວ ເບິ່ງແມ້ ໜໍ່ນີ້ເດ້ທຸກຄົນ ພີ່ນ້ອງເອີຍ ເສຍດາຍໄມ້ ເຮັດໄມ້ ໜໍ່ນີ້ນະ ໂຕສູງໆລະ ຕັດໄດ້ສາມບັ້ນພຸ້ນນະ. ໄດ້ໜໍ່ໄປກິນ. ຄ່ອຍເດ້ ແພ້ບໍ່? ໄປດຶງນຳກັນນະ. ໄປລິງາມັນຢູ່ພຸ້ນ ເອົາບໍ່ນີ້? ມາ ຂ້ອຍ ນີ້ນ້ຳໜັກຫຼາຍແລ້ວ ຂ້ອຍໄປໄຕ່. ຕົກວ່າ ນີ້ ອັນນີ້ຫັ້ນນະ ອີໄປໂຕໄດ້ ນີ້ນ້ຳໜັກຫຼາຍ. ເອົາມາ ອອກມາກ່ອນແມ່ ໄມ້ແຫ້ງຫັ້ນນະ. ຢ່າສັດມາເດີ ເອົາໄມ້ນີ້ອອກກ່ອນ ເອົາມາປັບໄວ້ລອບ. ນີ້ຈັບດີໆໄດ໋ ນີ້ເດ້ ຂຶ້ນໄປຫຼາຍ ນີ້ ມັນມື່ນກໍ. ດຶງມາ ອີດຶງມາຫຼອກ ຢູ່ຫັ້ນ ບໍ່ຕ້ອງຟັນມາວ່າ ຄື ສັນເຈັບ. ຂ້າມໄປຝັ່ງນັ້ນລະ. ແທ້ ແທ້ ແທ້. ຊັດມາເລີຍນີ້ ຊັດມາເລີຍ. ອັນນີ້ກໍໄດ້ແມ່ນກໍໜໍ່ໄດ໋ເນາະ ນີ້ເນາະ ໂຕນີ້ນະ ໜໍ່ໄມ້ສັງໄພໄດ໋ນີ້ນະ. ປາຍມັນເໜິ່ງໄປນຳໝົດ ໄປເໜິ່ງໄປນຳກໍອັນນັ້ນ ໂອ້ ຢ້ານເຂົາມາຕັດຫັ້ນນະແຫຼະ ປາຍໂຕນີ້ນະ ມັນຮົ່ມເນາະ ມັນບໍ່ແພ້ກໍໃຫຍ່ ໂອ້ ກໍໃຫຍ່ນີ້ຄຸມມັນກ່ອນເດ້. ປະໄວ້ຫັ້ນນະວ່າ ອີຍົກຂຶ້ນມາເອົາ. ມ້ຽນມາໄວ້ ຕັດແລ້ວເອົາໄວ້ເຮັດຮົ້ວ. ນີ້ເມື່ອຍບໍ່ນີ້? ນີ້ເມື່ອຍບໍ່? ຂ້ອຍຍັງເມື່ອຍກະເດ້ ຢາກກິນເຂົ້າເນາະ. ບໍ່ຢາກລ້ຽງ ບໍ່ຢາກປູກເນາະ. ປູກແລ້ວຕ້ອງໄດ້ອະນາໄມມັນ ຮັກສາມັນເນາະ ຈັ່ງບໍ່ຮົກ. ວ້າ ຕອນນີ້ນີ້ຕັດລຽບຮ້ອຍແລ້ວ ນີ້ຕັດຜູ້ດຽວ ເຮັດຜູ້ດຽວເລີຍ. ເພິ່ນເອົາມາຊອຍນີ້ບັດນີ້ ຊອຍເບິ່ງນີ້ໄດ໋. ບໍ່ຊ່າງອີ່ໄປເຮັດແນວໃດເນາະ ດຶງແລ້ວຢ້ານຖືກກັນ ລົງຜູ້ດຽວໄປເຮັດຜູ້ດຽວເລີຍ ມີແຕ່ດຶງໄມ້ຢູ່ເທິງຊອຍເອົາ. ມື້ຄ່ຳນີ້ຝົນຍັງອີ່ຕົກຢູ່ນະ ຟ້າມືດມາທາງນັ້ນຢູ່. ເອົາຂີ້ເຫຍື້ອ ເອົາໃບໄມ້ມາກັ້ນໄວ້ ອີ່ຢູ່ບໍ່ຢູ່ນັ້ນ ເຮັດຊົ່ວຄາວໄວ້. ຮອດຍາມແລ້ງມາພຸ້ນແຫຼະ ພາກັນມາລ້ອມອີກ. ຍາມຝົນແລ້ວກໍຝົນຕົກແບບນີ້. ເປັນສາມແຍກຢູ່ນີ້ເດ້ເນາະ ສາມແຍກ ກນ ແນວນີ້ ສາມແຍກ ກນ.